ໄປເຢັງນະ. ເຂົາຊິໄປຫຍັງຫັ້ນນະ? ບໍ່ຮູ້. ຂີ່ລົດຊິງໄປນະ ບໍ່ແມ່ນໄປໄຮ່ອີກນະ. ປົງ. ອາປົງ. ໂດຍ. ອາປົງບໍ່ໄດ້ເອົາໄປໂຮງຮຽນຊ້ຳ? ບໍ່ ແມ່ບໍ່ໃຫ້ອາປົງເອົາໄປ. ເບິ່ງ ຮອຍມັນຫຍັງນີ້ນະ? ເບິ່ງ ຂີ້ຝຸ່ນເຕັມ ອະນາໄມ. ຢູ່ຜູ້ດຽວເນາະ. ຫຼາຍ ຫຼາຍ ບໍ່ ບໍ່ຫຼາຍແຕ່ ພໍໄດ້ເຮັດເຮືອນບໍ່? ຮະ? ພໍໄດ້ເຮັດເຮືອນບໍ່? ບໍ່ ບໍ່ພໍ. ບໍ່ພໍ. ນີ້ຊັ້ນນະ. ເອີ ຢູ່ເຮືອນ. ໂອ້ ຢ້ານເຂົາລັກເນີ ບໍ່ຢ້ານເຂົາລັກຢາມັນເດີຊັ້ນນະ. ປ້າ ຄືຊິເມື່ອຍຄັກເນາະ ຂີ້ເຫຍື້ອສະເຕັມ ນ້ອງປະຍົງບໍ່ທັນໄດ້ອະນາໄມເທື່ອ. ນ້ອງປະຍົງຫາກໍລຸກໄຮ່ມາພີ່ນ້ອງເນາະ ໄປນອນຢູ່ໄຮ່ສີ່ຫ້າຄືນ. ເອົາ ທັກທາຍສະບາຍດີພີ່ນ້ອງເດີ ສະບາຍດີ. ຕອນນີ້ບ່າວນຶກມາຫານ້ອງປະຍົງເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ອໍ ໂທ້ ປະຍົງ ຢູ່ເຮືອນບໍ່? ທາງນີ້ເຂົ້າບໍ່ໄດ້ບໍ່? ທາງນີ້ເຂົ້າບໍ່ໄດ້. ຂີ້ເຫຍື້ອຄືວ່າສະເຕັມຢູ່ນີ້ ຄືບໍ່ເອົາມ້ຽນຊັ້ນໜ້ອຍ? ຮະ? ຂີ້ເຫຍື້ອຄືວ່າສະຢູ່ນີ້ຊັ້ນນະ? ມາເຫັນຕອນເຊົ້າ ນະ ມາຕອນເຊົ້ານີ້ນະ ນ້ອງປະຍົງນະ ບໍ່ໄປໂຮງຮຽນຊ້ຳ. ເປັນຫຍັງ? ບໍ່ໄດ້ຊັກເຄື່ອງ. ບໍ່ໄດ້ຊັກເຄື່ອງ. ອໍ ເອົາ ໃຈເລີຍ. ໂດຍ ອາປົງເດ້? ອາປົງໄປໂຮງຮຽນແລ້ວ. ນະ ຢູ່ຜູ້ດຽວ. ໂດຍ. ຢູ່ຜູ້ບ່າວ ນັດຜູ້ບ່າວແລ້ວນີ້ນະ ບໍ່ໄປໂຮງຮຽນ. ລູກກະແຈເດ້? ຫຶ? ບໍ່ມີ. ມີ. ຄືບໍ່ໄຂຊັ້ນນະ? ເປັນຫຍັງກໍ? ກະແຈເຮືອນນະ. ເອີ ຢູ່ໄຮ່ບໍ່ໄດ້ເອົາມາ. ເອີ ເອົາຜ້າມາ. ຮະ? ເອົາຜ້າມາ ມາອອກເລີຍ. ດຽວແຫຼະ ມື້ອື່ນອ້າຍຫຼ້າເຂົາກັນມາແລ້ວ ນະ. ເອີ ສະບາຍດີ. ສະບາຍດີ. ສະບາຍດີໃຜ? ຫຶ? ຮະ? ສະບາຍດີໃຜ? ສະບາຍດີ FC. ໄດ້ຈັກຄລິບແລ້ວ? ຫຶ? ເຕັ້ນຕິກຕັອກໄດ້ຈັກຄລິບແລ້ວ? ໜຶ່ງ. ເບິ່ງແຕ່ງໂຕກໍຮູ້ແລ້ວ. ບໍ່ໄປໂຮງຮຽນ ບໍ່ມີຊົງເສື້ອ ບໍ່ມີສິ້ນເນີ? ບໍ່ ບໍ່ໄດ້ຊັກ? ບໍ່. ຄືບໍ່ຊັກຕອນທີ່ໄປໄຮ່ມື້ນັ້ນ? ຫຶ? ບໍ່ຮູ້ວ່າຊິໄປໄຮ່ແຫຼະ. ກຽນໄດ້ໄປໂຮງຮຽນແລ້ວ ອາໂທມາວ່າໄປໄຮ່. ໄປໄຮ່ເລີຍ. ແມ່ເອື້ອຍ ອັນຜູ້ໃຫຍ່ບ້ານນັ້ນ ເຮືອນຢູ່ໃສ? ຢູ່ ບໍ່ຮູ້ບ່ອນນະ ຢູ່ມໍ່ເຮືອນເອື້ອຍປະຍັງ. ຜູ້ຍິງຫັ້ນນະ? ເອີ. ຢູ່ມໍ່ເຮືອນໃຜເກາະ? ເອື້ອຍປະຍັງ. ເອື້ອຍປະຍັງນະ. ເຂົາຊິໄປຫຍັງຫັ້ນນະ? ບໍ່ຮູ້. ຂີ່ລົດຊິງໄປນະ ບໍ່ແມ່ນໄປໄຮ່ອີກນະ? ບໍ່ ບໍ່ຮູ້ເລີຍ. ນ້ອງປະຍົງໄປໄຮ່ມານະ? ຮະ? ມາມື້ເຊົ້ານີ້ນະ? ບໍ່ ມາຮອດມື້ວັນແລ້ວ ແຕ່ມານອນເຮືອນອາ ອາວ່າມານອນເຮືອນອາ ເປັນເຊົ້າໃຫ້ມາເຮືອນ. ອາປົງໄປໂຮງຮຽນແລ້ວ? ໂດຍ. ເຮົາມາເຮືອນໄໝ? ເນາະ ຍັງບໍ່ໄດ້ອະນາໄມເທື່ອ. ຫຶ? ບໍ່ມີເວລາອະນາໄມເນາະ ແຕ່ມີເວລາເຕັ້ນຕິກຕັອກ ແມ່ນບໍ່? ບໍ່ມີ. ບໍ່ ອັນຂີ້ເຫຍື້ອທາງໜ້າຫັ້ນນະ. ປະຍົງບໍ່ມີ ເຮົາມາເຮືອນໄໝ? ໂຊລາເຊວແບບເປີດຕອນໃດກໍໄດ້ຫັ້ນນະ. ປະຍົງມີແຕ່ໂຊລາເຊວທີ່ມັນເປີດອັດຕະໂນມັດພີ່ນ້ອງເນາະ. ເອີ 6 ໂມງເຢັນມັນກໍເປີດເນາະ 6 ໂມງແລງນະ ແມ່ນບໍ່? 6 ໂມງມັນເປີດເນາະ. ແມ່ນ. ຕອນນີ້ລະ 5 ໂມງປາຍ. 5 ໂມງປາຍ. ເປີດ. ມືດບໍ່? ປະຍົງ ນັ້ນແຫຼະ ນັ້ນແຫຼະ. ໂທລະສັບຄືວ່າຫຼາຍເຄື່ອງແທ້ ຂອງໃຜນີ້ນະ? ອາປົງ. ອາປົງ. ໂດຍ. ອາປົງບໍ່ໄດ້ເອົາໄປໂຮງຮຽນຊ້ຳ? ບໍ່ ແມ່ບໍ່ໃຫ້ອາປົງເອົາໄປ. ເບິ່ງ ຮອຍມັນຫຍັງນີ້ນະ? ຫຶ? ຮອຍມັນຫຍັງນີ້ນະ? ມື້ແລງນີ້ບໍ່ມີໃຜນອນນີ້? ບໍ່ ບໍ່ມີ. ອ້າຍນຶກນອນກໍໄດ້ເນາະ. ມື້ນັ້ນລາວບໍ່ຮູ້ວ່າໄປໄຮ່ແລ້ວ 8 ໂມງແລ້ວນ້ອງ ໄປໂຮງຮຽນ ອາໂທມາວ່າ ໄປໃຫ້ເດີ ບໍ່ທັນອະນາໄມ. ໄປໃຫ້ເດີ ບໍ່ທັນອະນາໄມ. ອັນນີ້ນອນນີ້ກໍໄດ້ເນາະ. ໄດ້. ມື້ແລງນີ້ນະ ນອນເປັນໝູ່ນ້ອງປາຍົງ ອາປົງເນາະ. ອາປົງ ປາຍົງໄປນອນເຮືອນ. ເບິ່ງບ່ອນນອນກໍຢາກນອນແລ້ວນີ້. ອາປົງໄປໂຮງຮຽນ ນັ້ນ ອາປົງຄືວ່າຊັກເຄື່ອງຊັ້ນນະ. ຫຶ? ບໍ່ ຊັກມື້ນັ້ນແລ້ວ ນະ. ບໍ່ທັນເອົາມ້ຽນ ນະ. ອີຫຍັງຫັ້ນນະ ບໍ່ມີຂໍ້ເກາະບໍ່? ບໍ່ມີອັນເກາະນະ. ຫຍັງ? ເກາະເຄື່ອງນະ ຄືວ່າຕາກແບບນັ້ນນະ ພາດໄວ້. ບໍ່ມີ. ຮະ? ບໍ່ມີ. ບໍ່ມີ. ບໍ່. ໄຂປະຕູໜີບບໍ່ໄດ້ ລືມກຸນແຈຢູ່ໄຮ່ວ່າຊັ້ນພີ່ນ້ອງເນາະ. ນ້ອງປາຍົງຫາກໍລຸກໄຮ່ມາ. ນ້ອງປາຍົງນອນຈັກຄືນ? ຮະ? ໄປໄດ້ນອນ ສີ່ຫ້າຄືນນະ. ບໍ່ຮູ້ເລີຍ ຫ້າຄືນແຫຼະ. ມາຫຍັງນີ້? ຫ້າຄືນ ປາຍົງ ຫົກຄືນ. ຮະ? ຫ້ອຍມາຫຍັງກ່ອນນີ້ນະ? ບໍ່ຮູ້. ເຫັນບໍ່? ຕົວຫ້ອຍຕິ ບໍ່ມີໃຜຢູ່ເຮືອນແລ້ວ ປາດ ຈົນເປັນເຮືອນຫ້ອຍ ເຮືອນອັນ ໂຕອັນມາຫຍັງກໍ ໂຕສ່ຳນີ້ຫັ້ນນະ ໂຕສັ້ນໆສ່ຳນີ້ກໍ ມັນໄປຫັ້ນນະ ໃຜນອນເນາະ. ລາກໍນອນໄຮ່ເນາະ. ໂດຍ. ເບິ່ງຂີ້ຝຸ່ນເຕັມ ອະນາໄມ ຢູ່ຜູ້ດຽວເນາະ. ມື້ວານນີ້ກໍອ້າຍປີຊາເພິ່ນເນາະ ຜູ້ທີ່ຊິຊື້ອັນດິນໃຫ້ນ້ອງປາຍົງກໍໂທມາຖາມເລື່ອງດິນນີ້ລະ. ນ້ອງປາຍົງ ຍັງບໍ່ໄດ້ທີ່ດິນເທື່ອເນາະ ຍັງບໍ່ໄດ້ຊື້ດິນ ຍັງໃນບ້ານຍັງບໍ່ວ່າງເທື່ອ. ເນາະ. ອັນນີ້ແລ້ວເຂົາວ່າງແລ້ວຕິ ແຕ່ພໍ່ແມ່ບໍ່ໄດ້ມາ. ເອີ ເຂົາວ່າງແລ້ວບໍ່? ບໍ່ໄດ້ໄປທັນ. ເອົ້າ ນ້ອງວ່າວ່າງແລ້ວເດ້. ຮະ? ບໍ່ໄດ້ໄປທັນແຫຼະ ແຕ່ຊ່ວງນີ້ແລ້ວເຂົາຊິກິນຈຽງແລ້ວ ເຂົາບໍ່ເຮັດໄຮ່ແລ້ວຕິ. ອໍ ເຂົາຊິກິນຈຽງເຫາະ. ອີກຕື່ມສາມມື້ ສີ່ມື້ແມ່ນບໍ່? ແມ່ນ. ເອີ ອີກຕື່ມ 3 ວັນ 4 ວັນ ພີ່ນ້ອງເນາະ ກະບຸນປະເພນີເນາະ ຂອງຊົນເຜົ່າມົ້ງ. ເອີ ໃຜຢາກມາທ່ຽວມາຫຼິ້ນ ມາທ່ຽວຫຼິ້ນ ມານອນຢູ່ເຮືອນນ້ອງປາຍົງກໍໄດ້ເນາະ. ໄດ້. ໄດ້ເນາະ. ໄດ້. ຄືຖ້າສົມມຸດມີ FC ທາງຝັ່ງໄທມາທ່ຽວນີ້ກໍບໍ່ມີບ່ອນພັກ ກໍໜ້າຈະພັກໄດ້ຢູ່ນີ້. ປູສາດໃຫຍ່ໆນອນຢູ່ນີ້ ມານອນເຕັງກັນຢູ່ນີ້. ໃຫ້ນຶກກໍຊິມານອນນຳ. ເອີ ໃຜຢາກມາທ່ຽວ ມາທ່ຽວໄດ້ເດີເນາະ ບຸນເນາະ ເປເຈົ້າ ແມ່ນບໍ່? ແມ່ນ. ເປ ເປ ຫຼື ເປ? ເປ. ເປເນາະ. ບາງຄົນວ່າເປ ເນາະ ເປເຈົ້າ. ເນາະ ເປເຈົ້າ. ຕ້ອງອອກສຽງສູງໆຈັກໜ້ອຍເນາະ ເນາະ ເປເຈົ້າ ແມ່ນບໍ່? ເອີ ມື້ແລງນີ້ໄປໂຮງຮຽນເດີ? ໄປ. ບໍ່ກວດການະ ຄືຂາດຮຽນຫຼາຍມື້ແທ້? ບໍ່ຮູ້ ມຶງວ່າກວດຫຼືບໍ່ກວດ. ບໍ່ຖາມນ້ອງດວງໃຈຊັ້ນນະ? ບໍ່ ບໍ່ໄດ້ຖາມ. ບໍ່ໄດ້ຖາມ. ຢູ່ໄຮ່ນີ້ບໍ່ມີອັນສັນຍານບໍ່? ບໍ່. ຄັນຢາກຫຼິ້ນໂທລະສັບກໍຂຶ້ນພູແມ່ນບໍ່? ຂຶ້ນດອຍແມ່ນບໍ່? ຢູ່ບ່ອນສູງໆຈຶ່ງໄດ້ແມ່ນບໍ່? FC ຖາມຫານ້ອງປາຍົງ ນ້ອງປາຍົງໄປໃນແລ້ວ? ອ້າຍກໍວ່າຊິນຳຫານ້ອງປາຍົງຢູ່ໄຮ່ພຸ້ນແຫຼະ ເພາະວ່າ FC ຖາມຫານ້ອງປາຍົງຫຼາຍຄົນ ແຕ່ວ່າພໍດີຝົນຕົກຊ່ວງນັ້ນ ຊ່ວງກ່ອນ ກໍເລີຍບໍ່ໄດ້ໄປ ທາງມັນຍາກ ບໍ່ແມ່ນທາງປູຫີນປູຢາງເດ້ ທາງແດງ ທາງດິນ ທາງຂີ້ຝຸ່ນ. ຝົນຕົກກັບຂີ້ຕົມ ແດດອອກກັບຂີ້ຝຸ່ນຫຼາຍ. ເອີ ຂີ້ຝຸ່ນນີ້ກໍໄຄແດ່ ຂີ້ຕົມນີ້ໄປບໍ່ໄດ້ແຫຼະ. ມື້ນີ້ກໍວ່າຊິໄປຫຼິ້ນບ້ານນ້ອງໄປເຢຍແດ່ເນາະ. ເອີ ໄປຫຼິ້ນນຳນ້ອງຊື່ໆ ພີ່ນ້ອງເນາະ. ໄປເຢຍຢູ່ບ້ານຫ້ວຍແກ້ງ ໄປບໍ່? ບໍ່. ອັດສາມກັນກັບອ້າຍນຶກ ອ້າຍລີ. ອ້າຍຢູ່ຄົນດຽວເນາະ ເຫງົາໆເນາະ ໄດ້ຍິນແຕ່ສຽງລົດເນາະ ບຸ້ມ. ຄັນນອນຫຼັບນີ້ ເປັນຕານອນຫຼັບຢູ່ບໍ່? ຢູ່ຜູ້ດຽວແບບບໍ່ມີສຽງຄົນສຽງອີ່ຫຍັງນະ ມີແຕ່ສຽງລົດວຶ້ງວຶ້ງ. ນ້ອງປາຍົງງາມບໍ່? ບໍ່ຢ້ານມີອັນນັ້ນບໍ່? ບໍ່ໄດ້ນອນເຮືອນຫຼາຍມື້ແລ້ວ ບໍ່ຢ້ານມີໜູມາເຂົ້າຫ້ອງນອນອີ່ຫຍັງບໍ່? ບໍ່ຮູ້ເລີຍ. ນ້ອງໄປນອນຢູ່ໄຮ່ ພໍ່ເຄີຍໄດ້ກັບແກ້ບໍ່? ຕຸກແກນະ? ບໍ່. ຕຸກແກຮູ້ບໍ່? ບໍ່ຮູ້. ຕຸກແກຄືຕຸກແຄນະ ມັນຢູ່ ໂຕໃຫຍ່ສ່ຳນີ້ນະ ເຫັນບໍ່? ກັບແກ້ ກັບແກ້ນີ້ ຄັນໄດ້ໂຕໃຫຍ່ຍາວໆ ບອກ ຍາວສ່ຳນີ້ 2 ຄືບ 2 ຄືບກໍ 40 ເຊັນນີ້ນະ. ເຮົາຊິຊື້ໂຕໜຶ່ງນີ້ ເຮັດເຮືອນນ້ອງປາຍົງກໍໄດ້ແລ້ວ ຄັນຂາຍ ຄັນມັນຍາວ 40 ປາຍເຊັນນະ. ຈາມແລ້ວ. ປາຍົງບໍ່ອາບນ້ຳແມ່ນບໍ່? ອາບ. ຂໍອະໄພເດີພີ່ນ້ອງ ຂໍໂທດ. ຍັງເປັນໄອເປັນຫວັດ ຍັງບໍ່ດີເທື່ອ ຍັງດີປານນີ້ເທື່ອ. ໂອ້ຍ ຊິຮອດ 10 ມື້ແລ້ວ 10 ວັນແລ້ວ. ເມື່ອວານນີ້ອ້າຍປີຊາໂທມາວ່າຢາກໃຫ້ນາຍບ້ານເພິ່ນແທັກດິນໄດ້ໄວໆ ຊື້ໄວໆ ແລ້ວກະເພື່ອຈະ ເຮົາຈະເລີ່ມຊິເຮັດຫຍັງກ່ອນຫັ້ນນະ ເຮັດຫ້ອງນ້ຳ ຫຼືວ່າເຮັດເຮືອນອີ່ຫຍັງຫັ້ນນະ ຂຸດດິນອີ່ຫຍັງຕ່າງໆ ເພາະວ່າປີໜ້ານີ້ກະລູກຂອງອາເນາະ ລູກຊາຍຂອງອາກະຊິເອົາເມຍ ແລ້ວກະຊິມາປຸກເຮືອນຢູ່ເຮືອນນ້ອງປາຍົງປັດຈຸບັນນີ້ ເພາະວ່າອັນນີ້ແມ່ນດິນຂອງອາເດ້ເນາະ. ແມ່ນ. ແລ້ວເຂົາກະຊິໄລ່ນ້ອງປາຍົງໄປຢູ່ປ່າພຸ້ນ. ຢູ່ປ່າຢູ່ບ່ອນໃດກໍເປັນ ມັນມີເຈົ້າຂອງເບິດເດ້ ຢູ່ບ່ອນໃດ. ນີ້ເຂົາເຈົ້າຂອງປ່າຮູ້ແລ້ວ ກໍໄລ່ໜີນ້ອງປາຍົງອີກ ປາຍົງໄດ້ຢູ່ ໄດ້ເລາະຢູ່ແຄມທາງແຫຼະ. ອ້າຍປີຊາເພິ່ນກໍຢາກໃຫ້ແທກດິນນ້ອງປາຍົງໄວໆນີ້ແຫຼະ ເພື່ອໃຫ້ອ້າຍມີງົບປະມານວ່າ ຖ້າຊິເຮັດເຮືອນນ້ອງປາຍົງແບບທຳມະດາຄືເຮືອນນ້ອງໃໝ່ຫັ້ນນະ ປະມານຈັກລ້ານເທົ່າໃດຫັ້ນນະ ປະມານຈັກບາດຈັກກີບຫັ້ນນະ ງົບປະມານ ເພື່ອມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍເຫຼືອນ້ອງປາຍົງເນາະ. ເຮືອນນ້ອງໃໝ່ຫັ້ນກໍປະມານ 50,000-60,000 ນີ້ແຫຼະ ໄປທັງຊື້ຂອງອີ່ຫຍັງໄປໃຫ້ເດ້ ຂອງກິນ ຊື້ນັ້ນຊື້ນີ້ ຮອດຢູ່ 50,000-60,000 ນີ້ແຫຼະ ເກືອບຮອດແສນ. ເຮັດຫ້ອງນ້ຳອີກ ນ້ອງໃໝ່ຍັງບໍ່ໄດ້ເຮັດຫ້ອງນ້ຳເທື່ອ ນ້ອງໃໝ່ບໍ່ຟັງຄວາມ. ມື້ນັ້ນນ້ອງໃໝ່ກໍມາຢູ່. ມາເດ້ ອ້າຍບໍ່ໄປຫາເນາະ. ຮະ? ອ້າຍບໍ່ໄປຫາເນາະ. ອ້າຍໄປຫາຢູ່ ໄປລົມນຳນ້ອງໃໝ່. ນ້ອງໃໝ່ໄດ້ເງິນຫຼາຍບໍ່? ໄດ້ໃຫ້ພໍ່ແມ່ບໍ່? ບໍ່ໃຫ້. ນ້ອງໃໝ່ວ່າບໍ່ໃຫ້ ບໍ່ມີ ບໍ່ໄດ້ເງິນວ່າຊັ້ນ. ໄປຫາເງິນບໍ່ໄດ້ເງິນ ໄປຫາເງິນແນວໃດບໍ່ໄດ້ເງິນ. ໄປເສີບອາຫານ ເຂົາໃຫ້ກໍເອົາ ເຂົາບໍ່ໃຫ້ກໍບໍ່ໄດ້ ບໍ່ໄດ້ໜັງສືເດ້ ງຶໆງະໆຢູ່ເດ້ ນ້ອງໃໝ່ກໍໄດ້. ແຕ່ອ້າຍບໍ່ຖ່າຍຄລິບ ບ່າວດຶກກໍໄດ້ລົມກັບນ້ອງໃໝ່ ນ້ອງໃໝ່ກໍມາບ້ານແລ້ວພີ່ນ້ອງເນາະ ມື້ກ່ອນ. ແຕ່ບ່າວນຶກບໍ່ຖ່າຍຄລິບ ນ້ອງກໍບໍ່ໃຫ້ຖ່າຍຄລິບ ບໍ່ໃຫ້ຖ່າຍ ແຕ່ລົມຖາມວ່າເປັນຈັ່ງໃດນະ. ນ້ອງໃໝ່ໄປຊິຮອດເດືອນ ກັບມາບ້ານ ຖາມວ່າສະບາຍດີຢູ່ບໍ່? ວ່າສະບາຍດີຢູ່ ໜ້ານ້ອງໃໝ່ກະຈ່າງໃສຢູ່ ຢູ່ຕົວເມືອງຫຼາຍ. ນ້ອງປາຍົງ ປຕັດໝາກເດືອຍນະ ແລ້ວລະນະ? ຕັດແລ້ວແຕ່ຍັງບໍ່ໄດ້ປັ່ນເທື່ອ. ບໍ່ໄດ້ປັ່ນ. ໂອ້ ມີແຕ່ພໍ່ກັບແມ່ແມ່ນບໍ່ຕັດ? ຫຶ? ຕອນນ້ອງປາຍົງບໍ່ໄດ້ໄປນະ? ໄປຫຼາຍເດ້. ໄປຫຼາຍເດ້. ຫຼາຍບໍ່? ບໍ່ຫຼາຍແຕ່ ພໍໄດ້ເຮັດເຮືອນບໍ່? ຮະ? ພໍໄດ້ເຮັດເຮືອນບໍ່? ບໍ່ພໍ. ບໍ່ພໍ. ກໍໄດ້ປະມານຈັກລ້ານນະ ຄັນຂາຍໝາກເດືອຍໝົດນະ? ບໍ່ຮູ້. ບໍ່ຮູ້. ປາຍົງບໍ່ໄດ້ເງິນເດ້. ບໍ່ໄດ້ຈັບເງິນ ບໍ່ຮູ້. ໄດ້ຈັບເງິນ ບໍ່ຖາມ ລັກເອົາ ລັກເງິນພໍ່ແມ່. ບໍ່. ບໍ່. ຂາດໂຮງຮຽນຫຼາຍມື້ ມື້ນີ້ກໍຂາດ ຮອດບ້ານແລ້ວກໍຍັງຂາດໂຮງຮຽນຢູ່. ຄິດວ່າຕັ້ງໃຈຊິໄປໂຮງຮຽນແຕ່ເຊົ້າ ບໍ່ແມ່ນຊັ້ນ. ມື້ນີ້ກໍວັນອັງຄານ. ຄືເອື້ອຍຫຼ້ານີ້ ເອື້ອຍຫຼ້າໄດ້ທີໜຶ່ງຕະຫຼອດ 3 ເດືອນ ທີໜຶ່ງທຸກເດືອນ ແມ່ນບໍ່? ເອື້ອຍຫຼ້າເກັ່ງບໍ່? ເກັ່ງ ໄດ້ທຸກປີ. ໄດ້ທຸກປີ. ໂດຍ. ໂອ້ ຕັ້ງແຕ່ ປ.1 ມາ. ຮັກສາມູນເຊື້ອດີນ້ອງຫຼ້າເນາະ. ອ້າຍໂຕ້ງເພິ່ນ FC ທາງຝັ່ງໄທຝາກເງິນໃຫ້ນ້ອງ 600 ບາດ. ເງິນຍັງບໍ່? ເຂົາເອົາໃຫ້ມື້ນັ້ນນະ. ຍັງ. ເງິນຈັກລ້ານ? 1 ລ້ານ. ໂອ້ຍ ຫຼາຍແທ້. ບໍ່ແມ່ນ. ຮະ? ບໍ່ແມ່ນ. ຫຼາຍແທ້. ຍັງ 7 ແສນ. ຍັງ 7 ແສນ. ເອີ ມີເງິນແລ້ວ ໄປຊື້ຂອງກິນມາຫຼິ້ນບຸນກິນຈຽງເນາະ. ໂດຍ ແມ່ວ່າເກັບໄວ້ໄດ້ໄປຫຼິ້ນ. ເກັບໄວ້ໄດ້ໄປຫຼິ້ນເນາະ. ນ້ອງປາຍົງນີ້ ພໍ່ແມ່ໄປໃສແລ້ວກໍໄປນຳເນາະ. ແມ່ນບໍ່? ໂດຍ. ແມ່ວ່ານ້ອງປາຍົງເກັບເງິນໄວ້ແລ້ວ ແມ່ມາ ແມ່ພາໄປຫຼິ້ນນ້ຳປຸຍ. ເອີ ຫຼິ້ນນ້ຳປຸຍ. ອັນນີ້ກໍໄປນ້ຳປຸຍນະ. ໄປແມ່ ມ່ວນ. ໄປແມ່ ມ່ວນ. ບໍ່ແຫຼະ ອັນນີ້ຊິນອນຢູ່ເຮືອນນ້ອງປາຍົງນີ້ແຫຼະ ຫຼິ້ນຢູ່ເຮືອນນ້ອງປາຍົງນີ້. ປາຍົງໄປກໍໄປ. ຂອບໃຈເດີ. ເດີ 4 ແສນເດີ. ໂດຍ. ຝາກເງິນມາ 600 ອ້າຍຊື້ຂະໜົມໃຫ້ເດີ. ອວຍພອນໃຫ້ຜູ້ໃຫຍ່ເພິ່ນເດີ ອ້າຍໂຕ້ງເພິ່ນເດີ. ອ້າຍໂຕ້ງມື້ນັ້ນກໍຝາກນຳອ້າຍຄິງມາໃຫ້ນ້ອງແມ່ນບໍ່? ແມ່ນ. ອ້າຍໂຕ້ງຜູ້ດຽວກັນຫັ້ນແຫຼະ. ເອີ ອ້າຍໂຕ້ງເພິ່ນວ່າຝາກໃຫ້ຊື້ເສື້ອກັນໜາວໃຫ້ນ້ອງເດ້. ຝາກນຳອ້າຍຄິງ ແຕ່ມັນຝາກນຳອ້າຍນຶກເດີ. ເອີ ຝາກນຳອ້າຍຄິງກໍດີ. ຄິງກໍມາຫານ້ອງປາຍົງຕະຫຼອດເນາະ. ບັດນີ້ກໍໄກໄປໄກມາກໍໄດ້ແວະຫານ້ອງເນາະ. ອວຍພອນໃຫ້ຜູ້ໃຫຍ່ເພິ່ນໄດ້. ນ້ອງບໍ່ຈື່ດອກ ນ້ອງບໍ່ຄ່ອຍໄດ້ນະ. ນົບກ່ອນ ຂອບໃຈທຳມະດາກໍໄດ້. ຄັນເວົ້າອວຍພອນບໍ່ເປັນ ລືມແລ້ວ. ໄປນອນ ເລົ່າໄວ້ ໂອ້ ຜູ້ໃຫຍ່ເພິ່ນຊ່ວຍຕະຫຼອດ ແລ້ວກໍເລົ່າໄວ້ ໂອ້ ຕັ້ງໃຈ ໂອ້ ບໍ່ໄດ້ທີໜຶ່ງໃດ. ຂອບໃຈອ້າຍໂຕ້ງເດີ. ໂດຍ. ເອີ ຂອບໃຈອ້າຍໂຕ້ງເດີ. ໂດຍ. ນ້ອງປາຍົງຂໍອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍເດີ. ເອົາໃຫ້ນ້ອງປາຍົງສຳລີກໍຂໍໃຫ້ມັນໄຫຼກັບຄືນຫາຜູ້ໃຫຍ່ເພິ່ນເປັນພັນ ເປັນໝື່ນ ເປັນແສນເທົ່າເດີ. ສາທຸ. ແລ້ວແລ້ວບັດນີ້ ນອນ. ຫື? ແມ່ນ. ລັອກແລ້ວຕິ. ນ້ອງປາຍົງຊິເຮັດຫຍັງຈັກໜ້ອຍນະ? ຫື? ຈັກໜ້ອຍຊິເຮັດຫຍັງ? ໄປຕັກນ້ຳ. ຕັກນ້ຳ? ຕັກນ້ຳຢູ່ໃສ? ຫື? ຢູ່ນັ່ງຊ້ຳ ບໍ່ຮູ້. ຮະ? ບໍ່ຮູ້. ຢູ່ໃສເກາະ? ຫື? ຢູ່ບ່ອນໃດ? ໄປເຮືອນນ້ອງຫຼ້າກໍໄດ້ ໄປຕັ້ງເຮືອນນ້ອງຫຼ້າ. ບໍ່ ທຳອິດນີ້ ແລກໆ ອັນນັ້ນ ນ້ອງເວົ້າຈັກຢູ່ໃສກໍ ບໍ່ຮູ້. ນ້ອງເວົ້າເມື່ອກີ້ນີ້ນະ ອ້າຍໄດ້ຍິນຢູ່ນະ. ເວົ້າບໍ່ໄດ້. ເວົ້າບໍ່ໄດ້. ໄດ້. ເວົ້າໄດ້ນະ. ເວົ້າໄດ້ເດີ ເວົ້າເບິ່ງດູ. ເວົ້າບໍ່ໄດ້. ນ້ຳຊ້າງ ນ້ຳຊາມຕິ ນ້ຳກິນ ນ້ອງວ່ານ້ຳຊາມຕິ ບໍ່ແມ່ນ. ບໍ່ຮູ້. ນ້ຳຊາມ. ຝຶກເວົ້າພາສາລາວຫຼາຍໆເດີນ້ອງປາຍົງເດີ. ໂອເຄ. ໂດຍ. ບໍ່ຖາມອ້າຍເລີຍນະ. ບໍ່ຖາມອ້າຍເລີຍນະ ຄືມື້ນັ້ນນະ. ບໍ່ທັນຫຍັງ. ຜົມອ້າຍຍາວແລ້ວເດ້. ລອງຖາມຈັກໜ້ອຍດູ. ຖາມຈັກໜ້ອຍດູ. ບໍ່ ບໍ່ທັນເລີຍ. ຮະ ຮູ້ ຖາມ ຢາກຕີອ້າຍນຶກບໍ່? ເຮັດມວຍ ເຮັດອັນ ມັນຊົກມວຍຢູ່ນີ້ເນາະ. ເຄີຍຊົກມວຍບໍ່? ບໍ່. ໃຫ້ນ້ອງປາຍົງເຕັ້ນກ່ອນເລີຍ. ບໍ່. ຍັງອີກ 3-4 ມື້ກໍເຮົາຈະໄປນ້ຳປຸ້ຍແລ້ວເນາະ. ໄປເບິ່ງຜູ້ສາວມົ້ງເຕັ້ນຢູ່ນ້ຳປຸ້ຍ. ສາວມົ້ງຍ່າງຫຼິ້ນໄປແຖວຫັ້ນບໍ່? ໄປຕະຫຼາດຫັ້ນບໍ່? ສາວມົ້ງງາມໆ ແຕ່ບໍ່ງາມສ່ຳນ້ອງປາຍົງເນາະ. ບໍ່ ງາມກວ່າ. ງາມກວ່າ. ກິນເຂົ້າກັບຫຍັງມື້ແລງ ມື້ເຊົ້ານີ້? ໝີ່. ໝີ່. ແຊບບໍ່? ຖາມເທົ່າໃດກິນໝີ່ຕະຫຼອດ. ເງິນກໍເອົາໃຫ້ແລ້ວ ຄືບໍ່ຊື້ຂອງກິນທີ່ມີໂປຣຕີນເດ້. ກິນໝີ່ຫຼາຍບໍ່ດີເດ້. ຈັ່ງໃດຜົມກູດ ຈັ່ງໃດຜົມກົດໆ ມັນຄືໝີ່. ເອົ້າ ອ້າຍຢາກກິນຜັກກາດເດ້. ຍາວ ນັ້ນສູງແລ້ວບໍ່ ຜັກກາດນ້ອງນະ? ໃຫຍ່ແລ້ວບໍ່? ໃຫຍ່ແລ້ວ. ໄປ ເກັບໃຫ້ອ້າຍໜຶ່ງໄດ້ໄໝ? ໄປໄໝ? ເອົາໝົດເລີຍກໍໄດ້. ໃສ່ເປົາໃຫຍ່ໆເດີ. ບໍ່ມີເປົາເລີຍ. ບໍ່ມີເປົາ. ເອົາທຸກຢ່າງກໍໄດ້. ບໍ່ ອ້າຍຢອກຊື່ ມານີ້ກ່ອນ. ໂອ້ ຂໍອະໄພພີ່ນ້ອງ ເປັນໄອເປັນຫວັດ. ໃສ່ ໄມ້ສີຂຽວນ້ອງຢູ່ໃສນະ? ຄືປະໄວ້ນີ້ຊັ້ນນະ? ເອີ ຢູ່ເຮືອນ. ໂອ້ ຢ້ານເຂົາລັກເນີ. ບໍ່ຢ້ານເຂົາລັກຢາມັນເນີຊັ້ນນະ? ຮະ? ບໍ່ຢ້ານເຂົາລັກຢາມັນເນີ? ຢາບໍ່ຢ້ານ. ເອີ ອັນນີ້ມັນຕັ້ງເຮັດແບບນີ້ໜ້ອຍເນາະ ແມ່ນບໍ່? ໂດຍ. ພໍຕ້ອງເຮັດແບບນີ້ແມ່ນບໍ່? ເອີ ນີ້ ນຳສະເໜີໃຫ້ FC ບາງຄົນເນາະ ອາດຈະບໍ່ຮູ້ເນາະ. ບາງຄົນອາດຈະຄິດວ່າແມ່ນມັນຈະລົ້ມຫັ້ນນະ ມັນຈະຫັກ ຫຼືວ່າຫຍັງຕ່າງໆຫັ້ນນະ. ບໍ່ແມ່ນ ອັນພໍ່ນ້ອງປາຍົງຕັ້ງເຮັດແບບນີ້ກໍເຮືອນ ຕັ້ງເຮັດຊື່. ເອີ ອັນນີ້ກໍມີແຕ່ໃສ່ໄມ້ເດ້ເນາະ. ມາເບິ່ງຢູ່ໝໍ້ນີ້ດູ ເຫັນບໍ່? ໃສ່ໄມ້ໄຜ່ຢູ່ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກລຳພຸ້ນນະ. ຄືບໍ່ເຮັດໃຫ້ມັນເປັນອັນຍາວໆ ມາໄດ້ໜ້ອຍ? ອັນນີ້ມັນສັ້ນໂພດນະ ອັນນີ້ມັນສັ້ນໂພດ. ຄືບໍ່ເຮັດແບບມັນ ໃຫ້ມັນເຮັດຈັ່ງຊີ້ມັນ? ເອີ ລອງເຮັດແນວນີ້ໂພດເນາະ. ແຮງໆດີເນາະ. ຄັກໆ. ຖ້າແມ່ນຢູ່ໄຮ່ຢູ່ສວນນີ້ແຮງຄັກ ບໍ່ມີທາງລົດ ບໍ່ໄດ້ຍິນສຽງລົດຫັ້ນນະ ນອນກໍແບບຄືສະຫງົບດີ. ນອນກອດຜູ້ບ່າວກໍຄັກດີເນາະ. ໃສ່ຜັກນ້ອງນະ. ເອ ຍັງບໍ່ໃຫຍ່ເທື່ອເດ້. ເອີ ໃຫຍ່ກວ່າມື້ນັ້ນແລ້ວ. ຈັກໜ້ອຍອ້າຍກັບມາແລ້ວຕຳບັກຫຸ່ງກິນເນາະ. ນີ້ເດ້ ເອົານີ້ເອົາເນາະ. ນີ້ແຫຼະ ນີ້ ສູງຂະໜາດເນາະ. ເອີ ບໍ່ມີ. ຮະ? ຕົ້ນບັກຫຸ່ງນ້ອງປາຍົງສູງຂະໜາດເລີຍ. ຈັ່ງໃດແມ່ນມາຕຳກິນເນາະ. ອັນນີ້ແມ່ນເຂົາເຮັດຫຍັງນີ້ນະ? ດິນຂອງອາໝົດເນາະ. ໂດຍ. ຕ້ອງດຸດຖົມນີ້ແມ່ນບໍ່? ໄອ້ເຂົາຊິເອົາດິນມາ ບໍ່ຮູ້ ຊິຖົມນີ້ເຮັດເຮືອນຢູ່ນີ້ແມ່ນບໍ່? ໂດຍ. ມາຫຍັງ? ຊິເອົາລົດລົງມານີ້ບໍ່? ຊິເອົາລົດມານີ້ບໍ່? ຊິຍ້າຍລົດຈັກນະ. ມາເບິ່ງຊື່ໆບໍ່? ເອີ ມາສຳພາດເຂົານີ້ ມາສຳພາດນ້ອງ. ມື້ແລງໄດ້ຕຳໝາກຫຸ່ງກິນເນາະ. ໜ່ວຍນີ້ຄືໄດ້ ຮະ? ເອີ ຢູ່ຜູ້ດຽວ ພໍ່ແມ່ໄປນອນໄຮ່ ຕັດໝາກເດືອຍ. ເຈົ້າຢູ່ບ້ານໃດຊັ້ນນະ? ຢູ່ອັນນັ້ນ ຢູ່ຫ້ວຍເພາະ ທາງໄປດອຍກ້າວພຸ້ນນະ. ແຕ່ເອົາເມຍຢູ່ບ້ານດົງຫຼວງ ເມືອງພຽງນີ້. ເຈົ້ານະ? ແມ່ນ. ຜູ້ສາວນີ້ຢູ່ຜູ້ດຽວ? ຢູ່ຜູ້ດຽວ ພໍ່ແມ່ໄປນອນໄຮ່. ພໍ່ແມ່ໄປນອນໄຮ່. ຊິເຮັດຫຍັງອ້າຍນີ້ນະ? ເຮັດຜົມນີ້ຕິ. ເອີ ເຂົາຈ້າງອ້າຍຫວາ? ເອີ ຈ້າງ. ມາລົງນີ້ລົດເພິ່ນ. ດິນຂອງອາເນາະ ເຂົາຈ້າງອ້າຍນີ້ມາຖົມນີ້ ມາຖົມໃຫ້ມັນສູງໆ ພຽງກັບຕົວນັ້ນເນາະ. ຄືບໍ່ຂຸດມາເລີຍເນາະ? ເຮັດເຮືອນໄດ້ສອງຫຼັງນີ້ນະ. ຮະ? ເຮັດຢູ່ນີ້ຫຼັງໜຶ່ງ. ເອີ. ລູກອາມີຈັກຄົນນະ? ຮະ? ສີ່. ສີ່ຄົນ. ອໍ ສີ່ຄົນ ໜຶ່ງ ສອງ ສາມ ສີ່. ພໍດີ. ເຮັດເຮືອນຕິດກັນໄປເລີຍເນາະ. ເອີ ອັນນີ້ແມ່ນດິນອາເບິດນີ້ນະ. ນີ້ດິນທີ່ເຮົາເຫັນນີ້ໜ້ອຍດຽວຊື່ໆ ພີ່ນ້ອງເນາະ. ອາວ່າ 6-7 ແສນບາດພຸ້ນ. ດິນທີ່ມັນຢູ່ໃກ້ອັນຖະໜົນໃຫຍ່ນີ້ມັນແພງພີ່ນ້ອງເນາະ. ເອີ ແຕ່ດິນທີ່ຈະຊື້ໃຫ້ນ້ອງປາຍົງນີ້ຈະເປັນດິນຂອງໝູ່ບ້ານ ດິນລວມ ດິນຂອງບ້ານເນາະ. ເອີ ມີແຕ່ 5,000 ບາດ 5,000 ກວ່າໜ້ອຍໜຶ່ງເນາະ. ກະປະມານເປັນເງິນກີບກະ 3 ລ້ານປາຍເນາະ. ບໍ່ແມ່ນໄດ້ 3 ລ້ານນີ້ແຫຼະ. 3 ລ້ານ 3 ລ້ານ 3 ລ້ານ ແຕ່ວ່າ 5,000 ບາດນີ້ແມ່ນ 3 ລ້ານປາຍແລ້ວ. ກະຊື້ຂອງກິນຊື້ອີ່ຫຍັງມາໃຫ້ນ້ອງປາຍົງແລ້ວ. ມື້ນັ້ນ ແມ່ນ້ອງປາຍົງກະຍັງ 5 ລ້ານ. ຊິອັນເອົາໄຟເຂົ້າເຮືອນໄດ້ 2 ລ້ານ ຊິໄດ້ຢູ່ບໍ່ເນາະ? ໄດ້ແຕ່ຊາຍບໍ່ 2 ລ້ານ ບໍ່ໄດ້ໄຟຊ້ຳ ໄດ້ແຕ່ຊາຍອັນນ້ອຍໆ. ເອີ ເອົາໄຟເຂົ້າເຮືອນນີ້ກະແພງຢູ່ພີ່ນ້ອງເນາະ. ເອີ ໝື່ນກວ່ານີ້ແຫຼະ ໝື່ນກວ່າບາດ. ດຽວນີ້ອີ່ຫຍັງກະແພງໆ ຄ່າຄອງຊີບແພງໆ. ເອີ ຄ່າດອງນ້ອງປາຍົງກະແພງໆ. ແພງແທ້ ແພງແທ້. ເອີ ເທົ່າໃດຊັ້ນນະ? ຮະ? ບໍ່ຮູ້ ບໍ່ຮູ້. ເອີ ເອົ້າ ຄືຮູ້ ຄືວ່າແພງໆຊີ້ນະ? ອ້າຍວ່າແພງໆ ຫຼືວ່າແພງໆນຳອ້າຍເດ້? ຮະ? ບໍ່ຮູ້ ຮະ? ວ່າແພງຊື່. ເອີ ແນ່ ຟືນກະໝົດແລ້ວເດ້ ໄປຊອກຟືນເດ້ ນ້ອງປາຍົງນະ. ເພາະວ່າດຽວໄປ ບອກເຂົາໄປຕັດຟືນໃຫ້. ເອົາ ບອກໃຜຕັດໃຫ້ ຜູ້ບ່າວ? ບໍ່. ເອົ້າ ເວົ້າເລື່ອງຄ່າດອງຍັງບໍ່ຈົບເທື່ອ. ຄືບໍ່ເວົ້າຊັ້ນນະ? ຈະພໍເວົ້າເລື່ອງອື່ນເທື່ອ ເວົ້າເລື່ອງຄ່າດອງກ່ອນ. ເທົ່າໃດ? ບໍ່ຮູ້ ປະມານ 10 ລ້ານ. ອີຫຍັງກໍ ເວົ້າແທ້ນີ້ນະ. ແມ່ວ່ານະ. ຮະ? ບໍ່ຮູ້. ເອົາ ຄືວ່າ 10 ລ້ານ 10 ລ້ານກີບ ຫຼື 10 ລ້ານບາດ? ຮະ? ບໍ່ຮູ້ເດ້. ເອີ ຖາມຄ່າສິນສອດຜູ້ສາວ. ຖາມຄ່າສິນສອດຜູ້ສາວ. ແມ່ນ 10 ລ້ານວ່າຊັ້ນ. 10 ລ້ານ 10 ລ້ານວ່າຊັ້ນ. ມື້ນັ້ນໄດ້ຍິນແມ່ວ່າ 6 ລ້ານ. ໄດ້ຍິນແມ່ວ່າ 6 ລ້ານ. ແມ່ນ ແມ່ນ ຜູ້ສາວວ່າ ລູກສາວວ່າ 10 ລ້ານແລ້ວ ມື້ນີ້ກໍຂຶ້ນຕິກໆແລ້ວ. ດິນຂອງ ຮະ? ຍັງໂສດຢູ່ ຍັງໂສດຢູ່ອ້າຍ ຍັງໂສດຢູ່. ແມ່ນ. ເດ້ ນີ້ກໍສອງໂຕນີ້ ອ້າຍບ່າວນີ້ ສອງໂຕ. ປັນວ່າໃຫ້ສັດນີ້ສອງໂຕຊັ້ນ. ຮັລໂຫຼ. ເອີ ເອີ ອ້າຍມານີ້ນະ ເພິ່ນຊິຖົມດິນເນາະ. ດິນຂອງອາໄປຮອດໃສກ່ອນເນາະ? ເຂົ້າມາເດີ. ຫຶ? ເອີ ບໍ່ຮູ້. ຮອດບ່ອນຕຶບໆ ຫັ້ນບໍ່ ຫຼືວ່າຮອດອັນນັ້ນແມ່ນສວນອາບໍ່? ປູກຫຍັງພຸ້ນນະ? ແລ້ວນອນນີ້ ນອນນີ້ບໍ່ໜາວເດີ ບໍ່ມີຜູ້ນອນນະ. ຊອກຄູ່ ຍັງວ່າໜາວແລ້ວ ຜູ້ບ່າວສອງຄົນນີ້ ມື້ແລງໃຫ້ມາກິນເບຍບໍ່? ໃຫ້ເຂົາຊື້ເບຍມາຫາບໍ່? ກິນບໍ່? ບໍ່. ບໍ່ມັກກິນເຫຼົ້າກິນເບຍວ່າຊັ້ນ. ບໍ່ກິນເຫຼົ້າກິນເບຍ ຢ້ານນາຍຄູຮ້າຍ. ຢ້ານນາຍຄູຮ້າຍ. ຢ້ານໄດ້ຂຽນໃບສຳຫຼວດຕິ. ຄັນເອົາຜົວມາເຮັດງານ ມາເຮັດໃດໆ ບໍ່ກິນເຫຼົ້າກິນເບຍນະ. ຮະ? ໃຫ້ແຕ່ແຂກກິນຕິ. ລືມກະແຈໄຂ ອັນ ໄຂເຮືອນ ຢູ່ໄຮ່ພຸ້ນ. ຢູ່ໄຮ່ພຸ້ນ. ແມ່ນ ຫາກໍລຸກໄຮ່ມາ ໄປນອນໄຮ່ນຳພໍ່ແມ່. ອ້າຍຢູ່ໃສເກາະ? ຢູ່ບ້ານແສງຈະເລີນນີ້ນະ. ແສງຈະເລີນ. ໂອເຄ ດຽວອ້າຍຊິເດີນທາງຕໍ່ກ່ອນເດີ. ໂດຍ. ເລື່ອງດິນກໍຖ້າໃຫ້ພໍ່ແມ່ມາກ່ອນເນາະ ຈຶ່ງໄປເບິ່ງ. ໜ້າຈະໄດ້ປັບໜ້າດິນອີກເນາະ ມັນຊັນເດ້. ຕ້ອງໄດ້ໃຫ້ອ້າຍນີ້ແຫຼະປັບໃຫ້ເນາະ. ອ້າຍມີລົດຟອດບໍ່? ລົດໄຖຟອດບໍ່? ຊິຊື້ດິນໃຫ້ເຂົາເດ້. ແມ່ນ ອັນນີ້ແມ່ນດິນຂອງອາ. ກໍຈະ ອັນນັ້ນ ຈ້າງອ້າຍນີ້ແຫຼະດຸດ. ຂາຍໝາກເດືອຍໄດ້ເງິນແລ້ວກໍດຸດ ດຸດອັນປັບໜ້າດິນ ເພາະວ່ານາຍບ້ານກໍວ່າມັນຊັນພີ່ນ້ອງ ມັນລິງຫັ້ນນະ ມັນຊັນ ມັນບໍ່ໄດ້ພຽງ ຕ້ອງໄດ້ປັບໜ້າດິນຄືອັນເຮືອນນ້ອງໃໝ່ກ່ອນ ຈຶ່ງສາມາດເຮັດເຮືອນປຸກເຮືອນໄດ້. ຖ້າໃຫ້ພໍ່ແມ່ມາກ່ອນເນາະ ບາງທີເພິ່ນອາດຈະແທກໃຫ້ທັນຢູ່ເນາະ ເພາະວ່າໃກ້ຊິຮອດມື້ບຸນກິນຈຽງນີ້ກໍ ເຂົາກໍພັກຜ່ອນປະມານສອງສາມມື້ເນາະ. ໂດຍ. ມື້ກິນຈຽງກໍຊິຮອດແລ້ວເດ້ເນາະ ມື້ອື່ນມື້ຮືນີ້ເນາະ. ໃຫ້ພໍ່ແມ່ຮີບມາໄວໆ ແທກໄວໆ ກ່ອນບຸນກິນຈຽງນີ້ກໍດີເນາະປາຍົງ. ຄັນເຂົາທັນປັ່ນໝາກເດືອຍເນາະ. ຢ້ານພໍ່ແມ່ມາ ພໍ່ແມ່ບໍ່ທັນ ນະ. ບໍ່ໄດ້ ບໍ່ໄດ້ເຮັດຫຍັງເລີຍ ມາເຮືອນແລ້ວມາ. ບໍ່ ແບບບາດດຽວຊື່ໆນະ ແທກດິນ. ແຕ່ວ່າຄັນເຂົາພ້ອມນະ ຄັນຜູ້ໃຫຍ່ບ້ານນີ້ພ້ອມນະ ແບບບາດດຽວຊື່ໆ ໄປແທກແລ້ວກະ ບາດນັ້ນນະ ເຂົາຈະຈັດການເອງເລີຍນະ. ມີແຕ່ເຮັດບົດບັນທຶກ ເຮັດໃບຕາດິນອີ່ຫຍັງຕ່າງໆນະ ບາດດຽວຊື່ດອກ. ພໍ່ໄປກໍໄດ້ ພໍ່ໄປ. ບາດດຽວຊື່ໆດອກ. ຮອດມື້ດອກ. ເຄິ່ງມື້ກໍໄດ້ນະ ຄັນນາຍບ້ານເພິ່ນພ້ອມຕົກລົງ ໄປແທກນະ ແທກແລ້ວກໍຈ່າຍເງິນໃຫ້ເຂົາ ແລ້ວກໍເລີ່ມຊິເຮັດຫຍັງກໍເຮັດບາດນີ້ ຊິປູກຜັກບໍ ປູກພືດກໍປູກບາດນີ້ ບໍ່ເຮັດເຮືອນຊ້ຳ ປູກຜັກປູກພືດປູກຫຍ້າກ່ອນ. ໂອເຄພີ່ນ້ອງເນາະ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນ ແລະ ທາງຜູ້ໃຫຍ່ໃຈດີເນາະ ອ້າຍໂຕ້ງເພິ່ນເນາະ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເບິດສູ່ຄູ່ສູ່ຄົນເດີເນາະ ທີ່ຊ່ວຍນ້ອງປາຍົງຕະຫຼອດມາເນາະ. ບ່າວນຶກກັບອັນທີມງານກໍຊິເດີນທາງຕໍ່ພີ່ນ້ອງເນາະ ກໍຍັງບໍ່ຮູ້ເທື່ອເນາະ ຈຸດໝາຍປາຍທາງມື້ນີ້ກໍໄປເລື້ອຍໆ ພີ່ນ້ອງເນາະ. ບ່າວນຶກກໍບໍ່ໄດ້ເຮັດວຽກອີ່ຫຍັງເນາະພີ່ນ້ອງ ກໍມີແຕ່ເລາະໄປທ່ຽວຫາລົມສາວນີ້ແຫຼະພີ່ນ້ອງເນາະ. ໂອເຄພີ່ນ້ອງເນາະ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ເອົາ ແລ້ວພໍ້ກັນໃນຄລິບຕໍ່ໄປເດີເນາະ. ໄປ ປາຍົງ ໄປ ໄປ ໄປນຳອ້າຍເດີ. ບໍ່. ໂອເຄ ເອົາໄໝ.